ນີ້ເນາະທຸກຄົນ ຕອນນີ້ເຮົາຢູ່ເທິງຕາດ ຕາດວັງຄັນ ຫ້ວຍວັງຄັນນີ້ເນາະ. ມາເບິ່ງນຳກັນ. ນີ້ ອັນນີ້ກະຄືອາຫານທີ່ວ່ານາຍພານຈ່ອຍເພິ່ນຫາມາໄດ້ເນາະທຸກຄົນເນາະ. ພໍເຖິງເວລາຍາມເຊົ້າເນາະທຸກຄົນ ກະຊິພາທຸກຄົນຟັງສຽງນົກສຽງໜູ ສຽງກະຮອກກະແຕເນາະທຸກຄົນ ຕາມທີ່ທຸກຄົນໄດ້ຍິນນີ້ເນາະ. ຢູ່ປ່າກະປະມານນີ້ເນາະທຸກຄົນ. ແລ້ວກໍກິນໝາກໄມ້ທຸກຄົນ. ພາມາເບິ່ງວິທີການອູດໜູທຸກຄົນເດີ ນີ້ ມາເບິ່ງ ມາເບິ່ງ ອູດຍຸງໄປເລີຍ. ອັນນີ້ຄືຮູມັນ ບ່ອນມັນເຂົ້າ ອັນນີ້ຄືທາງມັນອອກ. ເອົາຕໍ່ເລີຍລູກ ນີ້ເສື້ອນີ້ ນີ້ນະ ນີ້ນະ ນີ້ ຍາຕໍ່ນະ ຄັນຍາໄດ້ຍຸລ ຈະຍາກະຍຸມເດີຫັ້ນນະ ຍຸມຮັດເດີ. ກະຍຸມນັ່ງລະ ຕະເລີຍ. ຕ້ອງມອງຄືເດີ ເອົາ ກະດິນເລີຍກະໄດ້. ເອົານະ ເອົາລະ ນີ້ ມາເບິ່ງ. ໂອເຄ. ມາເບິ່ງວິທີເອົາໜູຫວາຍແບບບູຮານ. ທາງນີ້ກະອູດໄຟທຸກຄົນ ຄວັນໃຫ້ຄວັນເຂົ້າ. ຊອກບູຮານ. ມາເບິ່ງນຳກັນທຸກຄົນ ຊິໄດ້ຫຼືບໍ່? ລາຍເຊີງລັບ ມາເບິ່ງນຳກັນທຸກຄົນ. ບາບຂຶ້ນເລີຍ ອືຍ ແຣອືຍ. ເອົາເດີ ຕາມຫາເບິ່ງຄວັນມັນອອກເດີ. ນີ້ ມືປືນຍອມເລີຍ. ອັນນີ້ໃຊ້ວິທີການແບບບູຮານ ບູຮານເພິ່ນ. ພໍດີນະ ໄປຈະ ແລ້ວປາແລ້ວເລີຍທ່ານ. ນີ້ ນາຍພານຈ່ອຍ. ໂອ້ ບໍ່ໝານມື້ນີ້ຮະ. ນາຍພານຕຸ້ຍກະໄດ້. ແມ່ປົງບໍ່ໄດ້ໄປ ບໍ່ໝານ. ແຕ່ຊິໄປຫຍ້າເດີໄອ້ຈັນເລີຍ. ປາຕັບແລບເຮັດ ຮ້ານວິກອງຄືແລບ. ປາບ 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 ຮັກນ້ອງເມຍບໍ່ກ້າຊິເວົ້າ ປາບ. ໝົດແລ້ວນະ. ມັນປຶກ ປຶກເລີຍ. ເອົາເປະລອງແຕ່ລະປິກ ໄລ່ແລ້ວ ໄລ່ແລ້ວກະອັນນັ້ນລະ. ລຸ້ນນຳກັນທຸກຄົນ. ຢ່າບັດໄວ້ກະໄດ້ແຫຼະ ປັນມີໂລຫະເປີດແບັດ. ຄວັນອອກແລ້ວທຸກຄົນ ຄວັນອອກແລ້ວທຸກຄົນ. ເອົາໂຈບ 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 ເອົາໂຈບ. ມີອຸດ ມາລຸ້ນນຳກັນທຸກຄົນ ລຸ້ນນຳກັນທຸກຄົນ. ທາງນີ້ຄືອູດໄປ ມາເບິ່ງວ່າ ຖ້າເສື້ອມັນຕີງນີ້ແມ່ນໄດ້ລຸ້ນໂລດ. ຄວັນອອກແລ້ວ ຄວັນອອກແລ້ວທຸກຄົນ ເຮັດອອກໄປນະ. ມັກໃສ່ຫຼໍ່ ມັກອັນນີ້ຫຼໍ່. ຮະ ຍັງໄງ? ຊິໄປກໍໃສ່ຫຼໍ່ ມັກອັນນີ້ຫຼໍ່. ນີ້ ໄດ້ແລ້ວຄັກແນ່ ຊໍຕໍບໍ. ມາຄັກ ແອບປາຍນັ້ນແຫຼະ ວາງແຂນນັ່ງລອຍນັ່ງອັນຍາວໆໄດ້. ມາລຸ້ນນຳກັນເດີທຸກຄົນເດີ. ມາ ໂອ້ຍ ນີ້ເດ້ ອັນບໍ່ ເອົາຍາວໆເລີຍ ບໍ່ຫັກກໍໄດ້ ເອົາຍາວເລີຍ. ມາລຸ້ນນຳກັນເດີທຸກຄົນເດີ ເບິ່ງຄລິບນີ້ຈົບແນ່ນອນ. ແມ່ນບໍ່? ແມ່ນ. ມັນບໍ່ອອກເລີຍ. ຕອນນີ້ຄືມີອັນນັ້ນ ປ່ອງມັນອອກຫຼາຍ ຫຼາຍປ່ອງທຸກຄົນ ແຕ່ວ່າເຮົາຕັນເບິດແລ້ວ ຢູ່ບ່ອນນັ້ນສອງປ່ອງ ອັນນີ້ສອງປ່ອງທຸກຄົນ. ດຽວເຮົາເບິ່ງ ມາລຸ້ນນຳກັນທຸກຄົນ. ໄລຍະຊ່ອງວ່າງນັ້ນນະ ມັນປຸດໆໄດ້ນະ. ໄດ້ລະ ເອົາອັນນີ້ລອງ ເອົາເບິ່ງປ່ອງມັນເປັນຫຍັງ ຄວັນບໍ່ອອກ. ເຮົາອັດເບິດທຸກຄົນ. ມາ ໄດ້ ນີ້ອັນດອກໃຫ້ແນ່ ທາງນີ້ອັນດອກ. ມາເບິ່ງ ມາລຸ້ນນຳກັນ. ຜູ້ເປົ່າໄຟທຸກຄົນ ໄປເດີ ເຈົ້າຈະຕາຍນີ້ລະ. ອອກ ມັນຊິອອກ ເອົາເສື້ອນີ້ມາງຸມໄວ້ ບັດມັນອອກນີ້ນະ. ມັນໄປແຕ່ເສື້ອຂ້າພະເຈົ້ານີ້. ມາລຸ້ນກັນທຸກຄົນ. ສະຫຼຸບແລ້ວມື້ນີ້ບໍ່ມາ ມາອັດ ລໍໆຢູ່. ສະຫຼຸບແລ້ວມັນພັງເນາະທຸກຄົນເນາະ. ຜນການກໍບໍ່ໄດ້ຜົນ ບໍ່ມີໜູ. ຫາກບາງຢ່າງນີ້ຄືຢູ່ ເຫັນມັນອັນນັ້ນ ເອົາໃບຕອງ ໄອ້ສັງ ມັນ ປະລຶກ ປະລຶກ ບໍ່ແມ່ນ ມັນຍັດໃສ່ບ່ອນທາງອອກຫັ້ນ ເຄື່ອງມັນເຕັກ. ຕອນນີ້ທາງພານຈອຍເພິ່ນວ່າຫິວເຂົ້າ ແຕ່ເຂົ້າກໍບໍ່ມີ ມີແຕ່ໄປເບິ່ງວິທີແກ້ໄຂເພື່ອອັນນັ້ນ ຊິເອົາຫຍັງກິນເນາະ ຢູ່ປ່າເພື່ອເອົາຊີວິດລອດ. ເພື່ອເອົາຊີວິດລອດຢູ່ປ່າໃນໜຶ່ງຄືນເນາະທຸກຄົນ. ອັນນັ້ນທາງພານຈອຍຊິຊອກວິທີເພື່ອເອົາຊີວິດລອດເບິດ ອັນນັ້ນທັງຫ້າຊີວິດນີ້ ພານໃໝ່ ພານໝື່ນ ຕິດຢູ່ໃນເກາະ ແລ້ວກໍພານຕຸ້ຍ ຢູ່ປ່າ. ມີຫຍັງໄປຕິດຕາມນຳກັນ. ເພິ່ນຊິມີວິທີແກ້ໄຂ ເພິ່ນຊິຫາຫຍັງໃຫ້ກິນ ຖ້າບໍ່ກິນກໍຖືວ່າຈົບຊີວິດ ຍ່າງເມືອບໍ່ໄດ້ ເພາະວ່າເມືອກໍຂຶ້ນພູ ບັດມາກໍຂຶ້ນ ໄປເບິ່ງນຳກັນ. Yes, let's go. ມື້ນີ້ກໍເປັນຄລິບໂຕນີ້ ຖືວ່າຄລິບຍາວເລີຍທຸກຄົນເອີຍ ຕໍ່ຈາກມື້ຄືນນີ້ເນາະ ເປັນ ຄືນທີສອງພີ່ນ້ອງ EP 2 ເຮົາຊິນອນອີກຄືນໜຶ່ງ ຖ້າຟັງເບິ່ງກ່ອນ ຕາມແຜນ ສີໜ້າແຕ່ລະຄົນທຸກຄົນ. ກາງຄືນມັນບໍ່ແຈ້ງປານໃດ. ປາຕັບ ນາດອນນະ. ຮີແງ ຮີສັກໄພ ຮີປະເຄາະຣີ ນາຍາມດອນ ນາຍາມເຮຍ ດອນ ດອນຕາງລານະ ຣັບ ຣັບ ໝູ່ວ່າຕະມືຢູ່ຕໍ່ດອນຕາງລານີ້ ຣັບ ຣັບ ເດີ FC ຝາກເດີ ຕະມື ຮູ້ຈັກຕະມືບໍ່? ເບິ່ງທຳມະຊາດພູຜາປ່າໄມ້ທຸກຄົນ ແຕ່ວ່າຄລິບນີ້ອາດຈະມົວແດ່ເນາະ ເພາະວ່າກ້ອງຖ່າຍຂອງເຮົາແບັດເບິດ ແບັດສຳຮອງເຮົາບໍ່ໄດ້ສະກົວມາ. ອຸ້ຍ ອັນນີ້ກໍຄືບ່ອນເຮົາພັກກິນກາເຟມື້ຄືນນີ້ເນາະ ນີ້ທຸກຄົນ ບ່ອນທີ່ເຮົາຊິແຕ່ງກິນ. ໄປເບິ່ງນຳກັນເດີ ພານຈອຍເພິ່ນຊິຫາວິທີ ຫາອີ່ຫຍັງອາຫານເພື່ອຢູ່ລອດເນາະ. ນີ້ ອ້າວ ໄປຕໍ່ຊັ້ນ ແມ່ນອີ່ຫຼີ ໄປ ພາໄປເບິ່ງທຳມະຊາດ. ຕອນນີ້ເວລາກໍປະມານ 8 ໂມງພຸ້ນນະ. ເຮົາຢູ່ຕອນນີ້ຢູ່ເທິງຕາດເດີທຸກຄົນ. ເປັນບັນຍາກາດຢູ່ປ່າຢູ່ດົງ. ສ່ວນຢູ່ລຸ່ມ ເບື້ອງລຸ່ມກໍແມ່ນຕາດເດ້ທຸກຄົນ ສູງເຕີບ. ໄປ ຊິພາໄປເບິ່ງຕາດ. ແຕ່ພາບມັນຊິບໍ່ງາມເນາະ ເພາະວ່າເຮົາຢູ່ເທິງ. ມື້ນີ້ເຮົາຂຶ້ນເທິງ ມື້ໜ້າເຮົາຊິລົງລຸ່ມ ນີ້ທຸກຄົນ ເດ້ ເຫັນບໍ່ທຸກຄົນ. ໂອ້ ມີໝາກໄຮທຸກຄົນເອີຍ ນີ້ ນີ້ໝາກໄຮທຸກຄົນ ນີ້ນະທຸກຄົນ. ຕອນນີ້ເຮົາຢູ່ເທິງຕາດ ຕາດວັງຄັນ ຫ້ວຍວັງຄັນນີ້ເນາະ. ອັນນີ້ກໍຄືຕາດ ຕາດເປັນບ່ອນສະຖານທີ່ທ່ອງທ່ຽວຂອງໝູ່ບ້ານເຮົາເນາະທຸກຄົນ ເພາະວ່າຢູ່ເຂດນອກ ກໍໜ້າຊິປະມານຢູ່ 50 ແມັດນີ້ແຫຼະ ຄວາມສູງ ລະດັບຄວາມສູງ 50 ແມັດ. ຖ້າມື້ໃດອັນນັ້ນວ່າງໆ ມື້ນີ້ເຮົາຢູ່ເທິງຕາດ ແຕ່ວ່າມື້ໜ້າເຮົາຊິໄປຖ່າຍ ເຮົາຊິຢູ່ລຸ່ມເນາະ ເຮົາຊິເບິ່ງຄວາມສວຍງາມຂອງຕາດມັນເປັນຈັ່ງໃດ ມີຫຍັງກໍຝາກຕິດຕາມນຳກັນເນາະທຸກຄົນ. ມື້ນີ້ຊິໄປເບິ່ງພານ ອັນນັ້ນ ພານຈ່ອຍເພິ່ນຊິແຕ່ງກິນ ເພິ່ນຊິເອົາອາຫານປະເພດຫຍັງຊິ ເພື່ອໃຫ້ຫາຊີວິດໃຫ້ຢູ່ລອດມື້ນີ້ເນາະທຸກຄົນ ເພາະວ່າເຮົາຍັງຊິໄປຕໍ່ໄປຫາກິນ. ຕົວນີ້ເປັນ EP 2 ເພາະວ່າມື້ຄືນນີ້ EP 1 ເຮົາໄປມື້ຄືນນີ້ ແຕ່ວ່າຕອນນີ້ຫັ້ນ ສຽງກໍອາດຊິບໍ່ແຈ້ງໜ້ອຍໜຶ່ງ ແລ້ວກໍກ້ອງກໍບໍ່ແຈ້ງທຸກຄົນ ເພາະວ່າກ້ອງຖ່າຍຂອງເຮົາແບັດເບິດແລ້ວ. ມີຫຍັງກໍຝາກໃຫ້ຕິດຕາມນຳກັນເດີທຸກຄົນເດີ ຢ່າຟ້າວເບື່ອ ຢ່າຟ້າວອັນນັ້ນເດີ ເພາະວ່າທີມງານຂອງເຮົາກໍຊິໄປຫາກິນເດີ. ນີ້ກໍເປັນແນະນຳຕາດໃຫ້ເບິ່ງລະດັບຄວາມສູງເດີ ກໍຄືເປັນບ່ອນທ່ອງທ່ຽວຂອງໝູ່ບ້ານເຮົາ. ໂອເຄ ເຮົາຊິໄປນຳພານຈ່ອຍກັບພານຕຸ້ຍທຸກຄົນ. ບໍ່ຮູ້ວ່າເພິ່ນຊິຫາຫຍັງກິນ ເພື່ອເອົາຊີວິດລອດໃນຄາບເຊົ້າເນາະທຸກຄົນ ເພາະວ່າຫິວເຂົ້າແຮງຕອນນີ້. ໂອ້ ປາກໍຫຼາຍທຸກຄົນເອີຍ. ໄປເບິ່ງນຳກັນ. ກ້ອງຖ່າຍໂທລະສັບທຳມະດາຊື່ໆ ທຸກຄົນເອີຍ ກັນສັ່ນກໍບໍ່ມີ ກໍຂໍໂທດນຳ. ອັນນີ້ກໍເປັນບັນຍາກາດຢູ່ປ່າຢູ່ຫ້ວຍເນາະ. ຕອນນີ້ໃກ້ຊິຮອດສະຖານທີ່ບ່ອນພານຈ່ອຍກັບພານຕຸ້ຍເພິ່ນແຕ່ງກິນແລ້ວທຸກຄົນ. ປາໂທ້ ຕົ້ນໄມ້ສະມາໃຫຍ່ທຸກຄົນເອີຍ. ເດ້ ພານຈ່ອຍເພິ່ນກຳລັງຕັດກ້ວຍ ກ້ວຍປ່າທຸກຄົນ. ປີບໍ່? ປີກ້ວຍບໍ່? ອັນນີ້ຄືເມນູເພິ່ນທີ່ວ່າຈະລ້ຽງໃຫ້ຫາຊີວິດລອດໃນຄາບເຊົ້າທຸກຄົນ. ນີ້ກ້ວຍປ່າ ທັງສູງ. ໄປເບິ່ງນຳກັນທຸກຄົນ. ບ່ອນນີ້ບໍ່? ອັນນີ້ບໍ່ເມນູທີ່ວ່າຈະລ້ຽງຫາຊີວິດໃຫ້ລອດມື້ນີ້? ແມ່ນ ໆ. ເມນູອີ່ຫຍັງເອີ້ນ? ເມນູອັນນັ້ນ ເມນູບໍ່ຮູ້ຊື່ຕົວນີ້. ພານຈ່ອຍເພິ່ນ ໄດ້ກັບກ້ວຍ. ເອົາ ວັດຖຸທີ່ປະກອບ ວັດຖຸດິບປະກອບມີຫຍັງແດ່? ມີປີກ້ວຍເນາະທຸກຄົນ ແລ້ວກໍມີນົກ ນົກຈັກໂຕ? ສອງ ນົກສອງໂຕ. ອັນນີ້ກໍຄືເພື່ອເອົາຊີວິດລອດໃນປ່າເນາະທຸກຄົນເນາະ ໃນເມື່ອເຂົ້າເຮົາເບິດແລ້ວ. ເຂົ້າເບິດ ເອັຟຊີເບິ່ງຕົວຈິງມື້ວານນີ້ ມັນມີຊີບໍ່ເບິ່ງ ຂ້ອຍບໍ່ກິນ. ອັນນີ້ກໍຄືວັດຖຸດິບຂອງເຮົາເນາະທຸກຄົນ. ອັນນັ້ນກໍຄືປີກ້ວຍ ອັນນີ້ກໍໜໍ່ກ້ວຍທຸກຄົນ. ຟືນໄຟເຮົາກໍດັງໄປແລ້ວ. ຖ້າເບິ່ງນາຍພານ ພານຈ່ອຍເພິ່ນພາເຮັດເມນູ ເຫັດຫູໜູນີ້ ມີເຫັດຫູໜູອີກບໍ່? ເຫັດຫູໜູ ສາມຢ່າງເນາະ ສາມຢ່າງ ສີ່ຢ່າງ. ໄດ້ເກືອດແລ້ວ ໄມ້ເຮັດລະ ໄປເລີຍ ບໍ່ໄດ້ເອົາ ໄມ້ເລ່ນໄປ ອັນສົບໄປນີ້ ຕູບມັນຢູ່ໃນເລີຍ. ລໍຖ້າເບິ່ງມັນຊິອອກມາແບບໃດ. ອັນນີ້ກໍຄືພານ ພານຕຸ້ຍ ອັນນັ້ນ ພານຈອຍເພິ່ນຕ້ອງຮັບຜິດຊອບນະທຸກຄົນ ໃນເມື່ອເພິ່ນວ່າມີເມນູມື້ນີ້. ນີ້ ສະນ້ຳອອກ ແລ້ວກະງົມປາຫອຍຢູ່ໃນນີ້. ວິຖີຊີວິດແບບບ້ານໆ ທຸກຄົນເອີຍ. ກະວ່າກຸ້ມກິນຢູ່ບໍ່ ຫ້າຄົນ? ກຸ້ມຢູ່ດອກ ກຸ້ມ ກຸ້ມ. ສຳລັບອັນນັ້ນ ອັນນີ້ສັດນ້ຳ ບາງຢ່າງນີ້ສັດບົກທຸກຄົນເນາະ. ຈັ່ງໃດກໍຕິດຕາມນຳກັນທຸກຄົນ. ນີ້ໆໆ ເຫັນແລ້ວ ເຫັນແລ້ວ. ມີປາຫຍັງແດ່ທຸກຄົນເອີຍ ໄປເບິ່ງນຳກັນ. ສ່ວນໄຟເຮົາກະລຸກແລ້ວນະທຸກຄົນ. ແຈ້ງ ແຈ້ງ ທຸກຄົນ ມີປາ. ອັນນີ້ຄືເອົາວິທີເອົາຊີວິດລອດນະທຸກຄົນ. ມັນມີປາ ນີ້ ມາເບິ່ງນຳກັນ. ລົດຊາດສົມໆ ກືນໄດ້ເດີ ໃນມັນ. ມັນຫຼາຍ ຫຼາຍຢູ່ບໍ່? ເອື້ອ ເພິ່ນເອື້ອ ເພິ່ນວ່າເດີ ບໍ່ອຶດນະ. ເອົ້າ ນີ້ຄືວິທີເອົາຊີວິດລອດທຸກຄົນ. ນີ້ ມັນຄືແບບ ໂຕດັບ ໂກນ ໂກນ ໂກນຈາຈົນ ວັດຖຸດິບທຸກຄົນ ນີ້ຄືປານະທຸກຄົນ ເຕັມກະບັງເລີຍ. ອັນນັ້ນກະນົກແມ່ນບໍ່ ພານຈອຍ? ນົກກັບປີ ນົກກັບປີກ້ວຍທຸກຄົນ. ສ່ວນປາເຮົາຊິໝົກເອົາແມ່ນບໍ່ ອັນພານໃໝ່? ນີ້ຄືກະ ເຮົາຊິໝົກເອົາໂຕນີ້ເນາະ ໜໍ່ກ້ວຍເນາະ ນ້ອງເນາະ. ເອົາ ໜໍ່ກ້ວຍນີ້ຈ້ຳຊື່ໆບໍ່ ພານຈອຍ? ຈ້ຳ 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 ຈ້ຳຊື່ໆທຸກຄົນເດ້. ມີເຂົ້າພີ່ນ້ອງເອີຍ ກິນໄດ້ເດ້ນີ້. ໄມ່ໄອ້ຈາມກ່ອນ. ເອົາ ຈັ່ງໃດກໍໄປຕິດຕາມອັນນັ້ນ ເມນູຂອງພານຈອຍຄົນນີ້. ເມນູປາກໍຄືພານໝື່ນເພິ່ນເຮັດ ເພິ່ນເອາະເອົາທຸກຄົນເດ້ ນີ້. ກໍມີແຕ່ປາກັງສອງໂຕ ໂຕໃຫຍ່ໆໜ້ອຍໜຶ່ງ. ເອົາ ຕາມວິທີຂອງເພິ່ນ. ເຮົາມີໜ້າທີ່ລໍຖ້າກິນທຸກຄົນເດ້. ສອງທ່ານ ມາທຸກຄົນ ພາມາເບິ່ງວິທີເອົາໜໍ່ລານ ນີ້ໆໆ ໜໍ່ລານທີ່ວ່າເຂົາຂາຍກັນຫົວລະ 50,000 ກີບ ແຕ່ວ່າເຮົາຊິເອົາເພື່ອກິນ ເພື່ອເອົາຊີວິດລອດໃນປ່າທຸກຄົນ ເພາະວ່າບໍ່ມີເຂົ້າແລ້ວ ເຂົ້າເບິດແລ້ວ. ເບິ່ງແຕ່ໜ້ານີ້ ຈອຍຄືຄົນພວງ. ບໍ່ແມ່ນສອງສາມມື້ອົດເຂົ້າແລ້ວບໍ່? ສາມ ມື້ໜຶ່ງ ມື້ໜຶ່ງກັບຄືນໜຶ່ງ ບໍ່ໄດ້ກິນເຂົ້າທຸກຄົນ. ຕອນນີ້ມີຫຍັງຂວາງທາງໜ້າແມ່ນເອົາເບິດເດີ. ໄປເບິ່ງນຳກັນທຸກຄົນ. ອັນນີ້ຄືໄມ້ດູ່ ເຫັນບໍ່ທຸກຄົນເດີ. ເບິ່ງນຳກັນ. ຖືກມືກ້ອງ. ນີ້ ອັນນີ້ກໍຄືອາຫານທີ່ວ່ານາຍພານຈອຍເພິ່ນຫາມາໄດ້ເນາະທຸກຄົນເນາະ. ນີ້ ຈະມີສອງເມນູ. ນາຍພານຕຸ້ຍເປັນຈັ່ງໃດ? ເມື່ອຍລະ. ເອົາ ພານໝື່ນເພິ່ນ ວ່າໄດ້ຍິນເກືອນີ້ ຈອຍ ນະ ຕັດໝາກສິກ. ມັນເລັກເອີ້ມຕິເອື້ອມເອົາເລີຍມາແບບ ມາ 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 ເລີ່ມ ເລີ່ມ ເລີ່ມ. ເອົາ ເລີ່ມ ອັນນີ້ ມາກິນເຂົ້ານຳກັນກ່ອນທຸກຄົນເດີ. ມັນກິນເຂົ້າອັນນີ້ ກິນປີກກ້ວຍ ນີ້ ມາ ທ່ານຈອຍເພິ່ນເຮັດລະ ມາທຸກຄົນມາ ບໍ່ມີຂາຕັ້ງກ້ອງເດີທຸກຄົນເດີ. ໂອ້ ເຂົ້າ ແບ່ງຜູ້ລະເມັດໄດ້ຕິ? ໄດ້ຢູ່ ຫຼາຍພັນເມັດ. ມາທຸກຄົນເດີ ມາກິນເຂົ້ານຳກັນ ກິນປີກ້ວຍນຳກັນກ່ອນ. ມາທຸກຄົນ ນີ້ ຄືກິນແບບເພື່ອເອົາຊີວິດລອດຊື່ໆເດີ ບໍ່ແມ່ນວ່າອີ່ມ ເພາະວ່າບໍ່ມີເຂົ້າ ມາກິນນຳກັນ ນີ້ ປີຈຳປີເພິ່ນວ່າ ແຊບ. ມາເບິ່ງເມນູປາ ຜູ້ໃດໃຈດີກໍມາຊ່ວຍເຫຼືອແດ່. ໂອ້ ຕອນນີ້ລົງປາ ໄປ ດີໝູຊິແລ່ນມາໃຫ້. ປາ ຊີ້ນງາມໆ ທຸກຄົນເອີຍ. ຈ້ຳໃສ່ແຈ່ວ ແຈ່ວກໍບໍ່ຫຼາຍປານໃດ. ໂອ້ ແຈ່ວກໍໄດ້ ບໍ່ມີເກືອເປັນນົວທຸກຄົນ. ນີ້ ມາກິນເຂົ້ານຳກັນກ່ອນ. ຫຼັງຈາກ 5 ນາທີຜ່ານໄປທຸກຄົນ ອໍ ໂອ້ ເນາະ ຂະໜາດນະທຸກຄົນ. ປັດກົ້ນພີ່ນ້ອງ. ໝໍນັ້ນແຫຼະ ເອົາຈິງເອົາຈັງແທ້ໆ ນີ້ ຜ່ານຕຸ້ຍແນມເບິ່ງຊື່ໆ ຈົກບໍ່ທັນນຳໝູ່. ຈັ່ງໃດບັດນີ້ ຢ່າຟ້າວເສຍໃຈເດ້. ໃສ່ບໍ່? ຜ່ານຈອຍຈັ່ງໃດຄືບໍ່ຈົ່ງຜ່ານຕຸ້ຍນຳ? ມາສາມ ມື້ອື່ນມາໃໝ່ ວ່າກັນໃໝ່ເນາະ. ແນວນີ້ມີແຕ່ໂປ້ມນ້ຳຂຶ້ນ ແລ້ວກໍລ້ຽງປາ ມັນບົກອັນນີ້ນະ. ແຕະຄັກຕະມັນນະ ຂະໜາດໄດ້ເຮີຍຕະນະ. ເອົາ ຈັ່ງໃດຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ມີຫຍັງກໍຕິດຕາມ ເພາະວ່າເປັນ EP 2 EP 1 ກໍຕອນກາງຄືນ EP 2 ແມ່ນຕື່ນເຊົ້າມາ. ມີຫຍັງໄປເບິ່ງນຳກັນທຸກຄົນເດີ. ຕິດຕາມ ການສູ້ຊີວິດ ໃຊ້ຊີວິດແບບ ມາກິນເຂົ້າພີ່ນ້ອງ. ນີ້ມາເບິ່ງຜ່ານຈອຍ